ຕ່າງຈາກມື້ກ່ອນ ມື້ວານນີ້ ຫຼືວ່າມື້ຊືນນັ້ນເນາະ ໄປເຮັດວຽກມາ ມາມື້ນີ້ຕາປຽກ ເປັນໄຂ້ ຢູ່ບາດນີ້. ຮະ? ເປັນໄຂ້ ເປັນໄຂ້. ໂອ້ຍ ມີຢາກິນແລ້ວບໍ່? ບໍ່ມີ. ຕາຍ ເຮັດຈັ່ງໃດຊິເຊົາ? ໃສ່ຫັ້ນແຫຼະ ອັນໃດເຈົ້າໃສ່ໄດ້ເຈົ້າກໍໃສ່ເນາະ. ອັນໃດເຈົ້າໃສ່ບໍ່ໄດ້ກໍແບ່ງປັນກັນໄປ ໃຫ້ລູກໃຫ້ຫຼານ ໃຫ້ເມຍເຈົ້າໃສ່ໄດ້ເນາະ ຫຼືວ່າແບ່ງນ້ອງປົງນ້ອງປັອບກໍວ່າກັນໄປເນາະ. ມີຜ້າຫົ່ມ ຜ້າແພ ແລ້ວກໍມີເຄື່ອງຫຼິ້ນເລັກນ້ອຍຢູ່ນີ້ແຫຼະເນາະ. ຂອບໃຈເດີ. ຂອບໃຈອວຍພອນ FC ທັງ ເນາະ ເງິນກໍພໍໄດ້ເຕີມນ້ຳມູກນ້ຳມັນແຕ່ລະມື້ ຊື້ເຂົ້າຊື້ນ້ຳກິນແຕ່ລະມື້ເພິ່ນກໍໄດ້. ນີ້ ມີເງິນຢູ່ 60 ພັນເນາະ. ດຽວເອົາໄວ້ຊື້ຢາເດີ. ໂດຍ ໂດຍ. ເອົາໄວ້ຊື້ຢາ. ໂດຍ ຂອບໃຈຫຼາຍເດີ. ໂດຍ. ຂອບໃຈອວຍພອນເດີ. ຈ້າ ຈ້າ. ເອົາ ມື້ນີ້ກໍມາມອບເຄື່ອງໃຫ້ເດີເນາະ. ໂດຍ. ຮັບເອົາພີ່ນ້ອງເອີຍເນາະ ເປັນ ໂດຍ ແກັດໜຶ່ງເລີຍພີ່ນ້ອງ ໃຫ້ກັບນ້າບ່າວຂອງນ້ອງປັອບເພິ່ນ ແລ້ວກໍໄປເບິ່ງຄົ້ນເອົາເບິ່ງເອົາເອງວ່າ ໂຕໃດໃຊ້ໄດ້ ໂຕໃດໃຊ້ບໍ່ໄດ້ ແລ້ວກໍໂຕໃດຍັງນ້ອຍກໍໃຫ້ລູກຫຼານເນາະ. ໂດຍ ໂດຍ. ແບ່ງປັນກັນໄປເດີ. ໂດຍ ໂດຍ ໂດຍ. ບໍ່ມີຫຍັງມາຝາກ ບຸນກໍໄດ້ມີແຕ່ເນາະ. ວ່າແນວໃດ ວ່າແນວໃດ? ວ່າລົດບໍ່ບຸນວ່າງບໍ່ ວ່າຢາກ ອັນນ່າ ຄວາມຊ່ວຍເຫຼືອຊ່ອຍ ອັນນັ້ນ ແກ່ສາຍໄຟໄປຊາຍແດນນີ້ແຫຼະ. ແກ່ສາຍໄຟຢູ່ຊາຍແດນ. ໂດຍ. ແກ່ໄປໃສ? ແກ່ປະຢູ່ເຮືອນທາງນ້ອງມີນີ້ແຫຼະ ຫຼືວ່ານ້ອງລານີ້ແຫຼະ. ອໍ ນ້ອງດອກແຄບໍ່? ເຈົ້າບໍ່ກິນບໍ່? ກິນແລ້ວ. ກິນແລ້ວລະ? ໂດຍ. ເອີ ຮຽບຮ້ອຍເນາະ ທາງອາຈານຖ່າຍຄລິບຮຽບຮ້ອຍເນາະ. ໂດຍ. ເມື່ອກີ້ມາເອົາເຄື່ອງມາໃຫ້ທາງນ້າບ່າວ. ອໍ ໂພດໂພວ່າຮ້ອນ ໂພດໂພວ່າແດດ ພີ່ນ້ອງເອີຍ. ແດດແບບນີ້ ແດດຫຼາຍມື້ ແດດນານພໍສົມຄວນ. ບາດຝົນຕົກລົງມານີ້ ບໍ່ໃຫ້ເວົ້າເລີຍ ພີ່ນ້ອງເອີຍເນາະ. ນ້ຳອອກແກ່ງ ນ້ຳມາກແນ່ນອນເນາະ. ພໍດີແຫຼະພີ່ນ້ອງ ຕອນນີ້ກ້າກຳລັງຍາວຢູ່ນາກໍໄດ້ ກຳລັງຫວ່ານກໍມີ ອີກປະມານທິດສອງທິດ ຄືຊິໄດ້ລົກດຳນາແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ນີ້ກໍເປັນບ້ານເຮືອນຊານຂອງນ້າບ່າວນ້ອງປັອບ ຫຼືວ່າຫົວໜ້າໜ່ວຍ ພີ່ນ້ອງເອີຍເນາະ. ຫົວໜ້າໜ່ວຍເຮັດ ກສ ຢູ່ບາດນີ້ພີ່ນ້ອງເອີຍເນາະ. ມາຫາຮອບນີ້ ຄືມາເຮັດ ກສ ຢູ່ເດ້ບາດນີ້ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ເຮັດຈັ່ງໃດເນາະ. ເອົາ ສະບາຍດີ. ສະບາຍດີ. ສະບາຍດີເດີພີ່ນ້ອງ ເດີ. ສະບາຍດີ FC ສະບາຍດີຜູ້ໃຫຍ່ໃຈບຸນເດີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ພົບເຈີກັນອີກແລ້ວເນາະ ກັບຊ່ອງຢູທູບປະບຸນສາລະວັນ ໃນຊ່ວງ ອໍ ແດດຮ້ອນແຮງພີ່ນ້ອງເອີຍ. ຊ່ວງແລງ ແຕ່ກະຍັງມີລົມຢູ່ເນາະ. ໂດຍ. ມາຮອບນີ້ນ້າບ່າວນ້ອງປັອບເນາະ. ໂດຍ. ເປັນສີຕ່າງໆຈາກມື້ກ່ອນ ມື້ວານນີ້ ຫຼືວ່າມື້ຊືນນັ້ນເນາະ ໄປເຮັດວຽກມາ ມາມື້ນີ້ຕາປຽກ ເປັນໄຂ້ ຢູ່ບາດນີ້. ຮະ? ເປັນໄຂ້. ເປັນໄຂ້. ໂອ້ຍ ມີຢາກິນແລ້ວບໍ່? ບໍ່ມີ. ຕາຍ ເຮັດຈັ່ງໃດຊິເຊົາ? ບໍ່ມີຢາ. ບໍ່ມີຢາກິນ ເຮັດໃດເຊົາ? ເປັນໄຂ້ແຕ່ລະເທື່ອນີ້ກິນຢາຢູ່ບໍ່? ກິນຢາ. ເອົາ ມື້ນີ້ຮອບນີ້ບໍ່ມີ. ບໍ່ມີ ແລ້ວວຽດຍັງບໍ່ໄດ້ໃຫ້ເງິນເດ້. ເອົ້າ ໄປເຮັດວຽກເພິ່ນໃຫ້ມື້ລະ ອາທິດໜຶ່ງໃຫ້ ລາວໃຫ້ເທື່ອໜຶ່ງ. ອໍ ຄືບໍ່ຂໍເບີກຈັກແສນຈັກໃດແດ່ ມາຊື້ຢາ? ອັນໃດ ໄປເຮັດຢູ່ນີ້ ເຮືອນລາວຢູ່ບ້ານດົງເດ້ ລາວບໍ່ໄດ້ມາ ມີແຕ່ຜູ້ຫົວໜ້າຄຸ້ມຄອງມາ. ເວລາເປັນໄຂ້ເປັນໜາວບາດນີ້ພີ່ນ້ອງ ບໍ່ມີຢາກິນ ເລືອດປູນກໍບໍ່ມີຊ້ຳ ຢາກໍໄດ້ ບໍ່ໄດ້ຕິດລົດຕິດລາງໄວ້ເລີຍພີ່ນ້ອງ ຢາສາມັນປະຈຳບ້ານກໍໄດ້ ບໍ່ມີຢາແກ້ປວດແກ້ໄຂ້ເລີຍ. ໂອ້ ໄປເຮັດວຽກສອງມື້ ສາມມື້ ສາມມື້ນີ້. ມາວານນີ້ ໂອ້ຍ ຕອນແລງເປັນໄຂ້ຮ້ອນ. ນອນກໍບໍ່ຫຼັບມື້ວານນີ້. ຕາປຽກມັນຈິກຢູ່ພີ່ນ້ອງເອີຍ. ແຕ່ມື້ນີ້ຢາກໄປອີກ ມື້ໄປຮອດບ່ອນເຮັດ ກໍຄິດວ່າບໍ່ລອດມື້ນີ້ ກໍເມືອແລ້ວ. ໄປວຽກຍັງບໍ່ໄດ້ເງິນຊ້ຳ ໄຂ່ແຕກກ່ອນພີ່ນ້ອງເອີຍ. ທາງນ້າບ່າວນ້ອງປັອບເຮົານີ້ແຫຼະພີ່ນ້ອງເອີຍເນາະ ກະພີ່ນ້ອງກະຄອມເມັນມາຫຼາຍຢູ່ເນາະ ສຳລັບນ້າບ່າວນ້ອງປັອບ ຄືທຸກສິ່ງທຸກຢ່າງທີ່ກ່ຽວຂ້ອງກັບນ້ອງປັອບນີ້ ທາງນ້າບ່າວເພິ່ນນີ້ຊິວິ່ງເຕັ້ນ ວິ່ງຫາຊ່ອຍທຸກຢ່າງພາຍໃນຄອບຄົວຂອງນ້ອງປັອບເນາະ. ໂດຍ. ກໍຄືວ່າອ້າຍເພິ່ນນີ້ເປັນນ້າບ່າວທີ່ ແທ້ຈິງ ແທ້ຈິງ ແລ້ວກໍຮູ້ຈັກລູກຫຼານເນາະ. ໂດຍ. ດູແລພີ່ນ້ອງເອີຍ ແລ້ວດູແລລູກຫຼານຂອງເນາະ ນີ້ເປັນແບບຢ່າງທີ່ດີເນາະ. ກໍສົມວ່າທີ່ FC ເພິ່ນແນມເຫັນວ່າ ບຸນເອີຍ ວ່າຊັ້ນ ມີເຄື່ອງມີຂອງ ຫຼືວ່າມີຫັ້ນມີນີ້ ກໍເອົາໄປສົ່ງໄປຍື່ນ ຫຼືວ່າຝາກທາງນ້າບ່າວນ້ອງປັອບເພິ່ນແດ່ ໂດຍ ເນາະ. ໂດຍ ໂດຍ. ກໍນີ້ແຫຼະພີ່ນ້ອງ ບຸນກໍໄດ້ມາກ່ອງກ່ອງໜຶ່ງເນາະ. ໂດຍ. ເປັນກ່ອງເສື້ອຜ້າ. ໂດຍ ໂດຍ. ໜ້າແພເນາະ ກະໃຫ້ທາງນ້າບ່າວນີ້ແຫຼະເລືອກເບິ່ງເນາະ ມີ ໂດຍ ໂດຍ. ໃຫ້ນ້າບ່າວເບິດກ່ອງເບິດແກັດນີ້ແຫຼະ. ໂດຍ ໂດຍ. ເນາະ. ໂດຍ. ມັນຊິມີຜ້າຫົ່ມ ຜ້າແພ ອີ່ຫຍັງຕ່າງໆ ຢູ່ນີ້ແຫຼະເນາະ ເສື້ອຜ້າໜ້າແພ. ໂດຍ ໂດຍ. ຫຼືວ່າໃຫ້ເມຍໃສ່ເນາະ. ໂດຍ ໂດຍ. ໃຫ້ລູກໃຫ້ຫຼານໃສ່ຫັ້ນແຫຼະ ອັນໃດເຈົ້າໃສ່ໄດ້ເຈົ້າກໍໃສ່ເນາະ. ໂດຍ ໂດຍ. ອັນໃດເຈົ້າໃສ່ບໍ່ໄດ້ກໍແບ່ງປັນກັນໄປ ໃຫ້ລູກໃຫ້ຫຼານ ໃຫ້ເມຍເຈົ້າໃສ່ໄດ້ເນາະ ຫຼືວ່າແບ່ງນ້ອງປົງນ້ອງປັອບກໍວ່າກັນໄປເນາະ. ໂດຍ ໂດຍ. ມີຜ້າຫົ່ມ ຜ້າແພ ແລ້ວກໍມີເຄື່ອງຫຼິ້ນເລັກໆນ້ອຍໆຢູ່ນີ້ແຫຼະເນາະ. ຂອບໃຈເດີ. ຂອບໃຈອວຍພອນ FC ທັງທຸກໆຄົນ ແລະຜູ້ໃຫຍ່ໃຈດີເດີ. ໂດຍ. ໄປໃສມາໃດມີແຕ່ລ່ຳລວຍ ມີແຕ່ເງິນທອງ ມີແຕ່ຄຳ ສິ່ງດີໆ ບໍ່ໃຫ້ ຢ່າໃຫ້ມີໄຂ້ ຢ່າໃຫ້ມີສິ່ງໃດເກີດຂຶ້ນ ມີແຕ່ສິ່ງທີ່ເງິນຄຳເດີ. ໂດຍ. ຂອບໃຈອວຍພອນເດີ ຂອບໃຈຫຼາຍໆ ທັງ FC ທັງອ້າຍບ່າວບຸນເດີ. ອ້າວ ຂອບໃຈຄືກັນເນາະ. ນີ້ແຫຼະ ມັນນີ້ກໍບໍ່ແມ່ນຂອງບ່າວບຸນດອກ ເພິ່ນຝາກມາແຕ່ພຸ້ນ ແຕ່ໄທພຸ້ນ. ໂດຍ. ແຕ່ຢູ່ປະເທດໄທ ເພິ່ນຢູ່ປະເທດໄທ. ໂດຍ. ຢູ່ຈັງຫວັດນະຄອນນາຍົກເນາະ. ໂດຍ. ຂອງແມ່ວາລາພອນ. ໂດຍ. ເນາະ ແມ່ວາລາພອນ. ຂອບໃຈເດີ ຂອງແມ່ລາພອນເດີ. ໂດຍ. ຂອບໃຈພອນ. ໂດຍ. ຂໍລ່ຳລວຍເດີ. ໂດຍ. ມີສິ່ງທີ່ດີ ໂດຍ ໃຫ້ຈະເລີນຮຸ່ງເຮືອງ. ໂດຍ. ຢ່າໃຫ້ມີໄຂ້ ຢ່າໃຫ້ມີສິ່ງທີ່ເກີດຂຶ້ນໃນຕົວແມ່ເດີ. ໂດຍ. ຂໍພະເຈົ້າອວຍພອນຈະເລີນຮຸ່ງເຮືອງ. ເຈົ້າ. ໄປມາໄດ້ກໍມີແຕ່ເງິນຄຳ ມີແຕ່ສິ່ງແຕ່ໃຫ້ຈະເລີນຮຸ່ງເຮືອງ. ເຈົ້າ. ຂອບໃຈພອນເດີ. ເຈົ້າ ຂອບໃຈຄືກັນ. ໃຫ້ຫາຍເຊົາໄຂ້ໄວເຈົ້າກໍໄດ້. ໂດຍ. ໄຂ້ແຕ່ລະເທື່ອນີ້ຈັກມື້ເຊົາເຈົ້າໄຂ້? ໂອ້ ເປັນອາທິດແຫຼະ. ອໍ ມັນບໍ່ທໍລະມານບໍ່? ຈົນໄປສຸກສາລາແຫຼະ. ອໍ ໜັກໜ່ວງອີ່ຫຼີ ໃສ່ຈັ່ງໄປສຸກສາລາ ຖ່າຍມັນໜັກອີ່ຫຼີຈັ່ງໄປເນາະ. ໜັກແລ້ວ ຄັນໄປເຮັດວຽກນີ້ ຄັນເຮັດວຽກໜັກນີ້ ເປັນໄຂ້ໜັກຄືກັນນັ້ນແຫຼະ. ໄຂ້ເປັນໜາວບໍ່ເຊົາງ່າຍ ຢ້ານຕິດລູກຕິດເຕົ້າໄປອີກ ແຮງລຳບາກແລ້ວ. ໂດຍ. ນີ້ແຕ່ວານນີ້ແຫຼະ ເປັນແຕ່ວານນີ້ແຫຼະ ຢາກຈະເປັນແຕ່ເຊົ້າແລ້ວ ແຕ່ວານນີ້. ໂດຍ. ເປັນໄງ ບໍ່ແຮງປານໃດ ໄປອີກວານນີ້. ໄປມາຕອນແລງ ໂອ້ຍ ບໍ່ລອດອີກ. ໄປຢູ່ພັກຢູ່ເຮືອນ ມື້ເຊົ້ານີ້ໄປອີກ ມື້ເຊົ້ານີ້ ໄປຮອດບ່ອນເຮັດ ກະບໍ່ລອດ ບອກໝູ່ຄູ່ແລ້ວ ເຮົາຊິເມືອແລ້ວ ບໍ່ລອດແລ້ວມື້ນີ້. ໂດຍ. ເມືອປະໝູ່ຄູ່. ເຈົ້າມີລູກຈັກຄົນ? ສາມຄົນ. ສາມຄົນ ຜູ້ຍິງຈັກຄົນ? ມີແຕ່ເດັກນີ້ແຫຼະ ນາງນົກນັ້ນແຫຼະ. ນາງນົກຜູ້ຍິງ? ໂດຍ. ແຕ່ລູກເຮົາກໍເປັນໄຂ້ຢູ່ເຮືອນ. ອໍ. ອາຍລາວເດ້ ສຸກເດ້ ເປັນໄຂ້. ຄົນນັ້ນໄປຕິດຄົນນ້ອຍໆ ແຮງກະເຕັກນະ ໄຫ້ເບິດຄືນຢູ່ແລ້ວ. ລາວເປັນກ່ອນ ເຮົາເປັນນຳຫຼັງແຫຼະ. ລູກເຮົາສຸກເປັນກ່ອນ ເປັນ ໂອ້ຍ ລາວດົນແລ້ວ ເປັນເດືອນແລ້ວເປັນໄຂ້. ຫຼາຍຄົນກໍຍ້ອງ. ໂດຍ. ຍ້ອງເຈົ້າເນາະ. ໂດຍ. ຍ້ອງວ່າ ດີຫຼາຍເນາະ ທີ່ຊ່ອຍນ້ອງປັອບເນາະ ເຮັດຫັ້ນເຮັດນີ້ ໃນຊ່ວງທີ່ວ່າທາງທີມງານເຮົາເຂົ້າມາກໍ ບໍ່ຮູ້ບໍ່ຫຍັງກໍ ທາງນ້າບ່າວເພິ່ນຊິແນະນຳ ແລ້ວກໍເບິ່ງແຍງນີ້ແຫຼະເນາະ. ຖືວ່າດີແລ້ວເນາະ. ໂດຍ. ເບິ່ງແຍງກັນໄປຫັ້ນແຫຼະພີ່ນ້ອງເນາະ. ພິ່ນກໍບໍ່ມີ ໂອ້ ນະ ບໍ່ມີຜູ້ຊາຍໃນຄອບຄົວກໍເນາະ ໂດຍ ມີແຕ່ແມ່ ແລ້ວກໍນ້ອງ ນ້ອງເພິ່ນກໍໄດ້ອອກວຽກແລ້ວ ນ້ອງປັອບກໍໄດ້ເນາະ ແຕ່ມື້ໃດລະຊິເຂົ້າເຮັດວຽກຄືນ ນ້ອງກໍລໍຟັງເບິ່ງເນາະ ກັບການຊ່ວຍເຫຼືອຂອງທີມງານສາຍບຸນເນາະ ໂດຍ ຫຼືວ່າທາງຜູ້ໃຫຍ່ໃຈບຸນທີ່ເປັນ FC ຄອຍຕິດຕາມເນາະ ວ່ານ້ອງເພິ່ນຈະເປັນຈັ່ງໃດເນາະ ທາງເຮົາກໍບໍ່ຖິ້ມບໍ່ປະດອກພີ່ນ້ອງເອີຍເນາະ ກໍຊິມາຢ້ຽມມາຢາມແບບນີ້ແຫຼະເນາະ ໂດຍ ຈົນກວ່າພຸ້ນແຫຼະ ຈັກຊິໄດ້ບໍ່ໄດ້ ເລື່ອງເຮືອນເລື່ອງຊານ ຈັກຊິມີການຊ່ວຍເຫຼືອເຂົ້າມາ ທາງບຸນກໍຍັງບໍ່ຮູ້ເນາະ ໂດຍ ກໍພໍເຫັນແຕ່ໄດ້ແຕ່ເສົາຫັ້ນແຫຼະເນາະ ໂດຍ ເຮົາກໍຊ່ອຍນ້ອງເພິ່ນຫັ້ນແຫຼະພີ່ນ້ອງ ຢ່າງເຕັມທີ່ເນາະ ນຳສະພານບຸນ ຖ້າຈະໃຫ້ຊ່ອຍເລື່ອງເງິນເລື່ອງຄຳ ເລື່ອງອັນນີ້ກໍທາງບຸນກໍບໍ່ມີຄືກັນເນາະ ເປັນຄົນທີ່ຫາເຊົ້າກິນຄ່ຳ ທີ່ບໍ່ໄດ້ ທີ່ລ້ຽງຄອບຄົວແຕ່ລະມື້ ໂດຍ ເຮົາກໍມີຄອບຄົວທີ່ດູແລເນາະ ລູກເຕົ້າກໍມີພີ່ນ້ອງເອີຍເນາະ ຊ່ອຍເທົ່າທີ່ເຮົາຊ່ອຍໄດ້ນະ ຊ່ອຍແລ້ວມາເບິ່ງ ໂດຍ ຂອງຝາກຂອງຕ້ອນເລັກໆນ້ອຍໆຫັ້ນແຫຼະເນາະ ໂດຍ ກໍຖ່າຍທຳເຜີຍແຜ່ເປັນກະບອກສຽງໃຫ້ຜູ້ໃຫຍ່ໃຈບຸນເພິ່ນ ເພື່ອເພິ່ນຊິແນມເຫັນຄອບຄົວນ້ອງປັອບເພິ່ນນີ້ແຫຼະ ໂດຍ ເນາະ ຈະຊ່ອຍກັນຫຼາຍຊ່ອງເນາະ ທີມງານເຮົາກະ ກໍຢາກໃຫ້ນ້ອງປັອບເພິ່ນມີເຮືອນມີຊານຄືຄົນອື່ນເຂົາ ພີ່ນ້ອງເອີຍ ຢາສຸກສາລາ ເຈົ້າໄປຊື້ໃສຢາ? ຢູ່ບ້ານດົງຫັ້ນແຫຼະ ໂອ້ ຢູ່ບ້ານດົງພຸ້ນ ມັນກໍລືມ ບໍ່ແມ່ນລືມດອກພີ່ນ້ອງ ລືມ ຊິວ່າຫຍັງ ບໍ່ໄດ້ເອົາເຂົ້າໄວ້ລົດໄວ້ ຢາກໍຢູ່ເຮືອນກໍມີຢູ່ ເຮີ້ຍ ບໍ່ມີເງິນຈັກກີບບໍ່ຢູ່ເຮືອນ? ມີແຫຼະ ວຽດບໍ່ໄດ້ເດ້ ເງິນກໍບໍ່ມີຄືກັນເນາະ ເງິນກໍພໍໄດ້ເຕີມນ້ຳມູກນ້ຳມັນແຕ່ລະມື້ ຊື້ເຂົ້າຊື້ນ້ຳກິນແຕ່ລະມື້ເພິ່ນກໍໄດ້ ນີ້ ມີເງິນຢູ່ 60 ພັນເນາະ ດຽວເອົາໄວ້ຊື້ຢາເດີ ໂດຍ ໂດຍ ເອົາໄວ້ຊື້ຢາ ໂດຍ ຂອບໃຈຫຼາຍເດີ ໂດຍ ຂອບໃຈພອນເດີ ເຈົ້າ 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 ເອົາໄວ້ຊື້ຢາ ຊື້ຢາທິຟີ ຫຼືວ່າ ໂດຍ ຢາແກ້ປວດ ຢາພາລາເດີ ມາກິນກ່ອນ ໂດຍ ໂດຍ ກິນເຂົ້າແລ້ວກິນຢາ ແລ້ວກໍນອນພັກຜ່ອນກໍຊິເຊົາຢູ່ດອກ ໂດຍ ເນາະ ບໍ່ກວນຢ່າໃຫ້ມັນເປັນໄປຫຼາຍກວ່ານີ້ ໂດຍ ມັນເປັນແນວເຮືອລັງໄປຫຼາຍຢ່າງ ເປັນຫຼາຍແນວເປັນນະ ເຮົາມີເງິນຊື້ຢາພີ່ນ້ອງເນາະ ມື້ນີ້ກໍພາທັງອາຈານລາວເນາະ ອາຈານລາວມາຖ່າຍທຳນຳກັນເນາະ ກັບນ້ອງປັອບ ກໍຈະມີທັງຜູ້ໃຫຍ່ທັງອາຈານລາວ ຊິໄດ້ຊ່ອຍກັນເຂົ້າມານີ້ເນາະ. ເພິ່ນກໍທຳໃຈໄວ້ແລ້ວວ່າຊັ້ນ ນ້ອງປັອບເພິ່ນເນາະ ໂດຍ ທຳໃຈໄວ້ແລ້ວວ່າ ຈັກຊິໄດ້ບໍ່ໄດ້ ເລື່ອງເຮືອນເລື່ອງຊານກໍໄດ້ເນາະ ຍັງບໍ່ຮູ້ຄືກັນເນາະ ນ້ອງເພິ່ນກໍວ່າທຳໃຈໄວ້ແລ້ວ. ໂອ້ຍ ຕິດກັນເດີ. ບໍ່ ລູກເປັນກ່ອນ. ຮະ? ລູກເຮົາເປັນໄຂ້ກ່ອນ. ລູກເຮົາເປັນເດືອນແລ້ວເປັນໄຂ້. ບໍ່ ບໍ່ມີຢາກິນຄືກັນບໍ່? ບໍ່ມີເດ້. ໂອ້ ຢູ່ແບບທຳມະຊາດ ພີ່ນ້ອງເນາະ ບໍ່ມີຮອດຫວານຢາກິນແບບນີ້. ເຂົ້ານ້ຳຊ້ຳປາເດ້ ເຈົ້າເອົາມາໃສ? ເຂົ້າສານ ເຂົ້າກິນ ເຂົ້າໜຶ້ງນີ້ ໄປຮັບຈ້າງນີ້ ແລ້ວກໍຊື້ກະປ໋ອງເຂົ້າໂລນີ້ບໍ່? ແມ່ນແຫຼະ ຮັບຈ້າງໄປຊື້ເຂົ້າຊື້ນ້ຳ ນ້ຳມັນກໍຊື້ແຫຼະ ແຕ່ລະເດືອນກໍ ເຂົາເກັບເງິນ ນ້ຳປະປາເນາະ. ໂດຍ ໄດ້ເງິນໄດ້ນີ້ ແຕ່ວ່າເຂົາເກັບເງິນໄຟຟ້າແຫຼະ. ເອີ ເດືອນໃດເກັບເງິນໄຟຟ້າ ເດືອນໜຶ່ງເທົ່າໃດໄຟຟ້າ? 90 ພັນກີບ. ໂອ້ ແພງເນາະ ໃຊ້ຫຍັງນີ້ຄືແພງ 90? ເອົາແຕ່ຕໍ່ແຕ່ເຮືອນໝູເດ້. ຕໍ່ເຮືອນໝູອີກ. ໂດຍ. ເພິ່ນເກັບຕາຍໂຕເລີຍ. ເກັບຕາຍໂຕເລີຍ. 90 ເນາະ ທຸກເດືອນ. ໂດຍ. ໄປເຮັດງານໄດ້ສາມມື້ ຍັງບໍ່ໄດ້ເງິນຊ້ຳພີ່ນ້ອງ. ມື້ລະ 300,000 ບໍ່? 200,000 200,000 ເຈັດມື້ກະລ້ານສີ່ເນາະ. ໂດຍ ບໍ່ໄດ້ຮອດ ບໍ່ຮອດເນາະ. ມີເຖິງຫົກມື້ນີ້ມີແຕ່ລ້ານສາມ ລ້ານສາມ. ແຕ່ວ່າວຽກກັນໜັກແຮງ. ໜັກ ເອີຍ ໜັກ ບໍ່ໜັກປານໃດ ໄປຢູ່ໃນແດດ. ຕາກແດດມື້ນັ້ນເນາະ. ມັນມື້ຕາກແດດ. ເຂົ້າແຕ່ 7 ໂມງນີ້ ປະມານ 11 ໂມງເຄິ່ງເລີກ. ບ່າຍໂມງນີ້ ເຂົ້າບ່າຍໂມງເຄິ່ງ ຕອນແລງນີ້ເລີກ 5 ໂມງເຄິ່ງ. ຢູ່ໃນແດດແຫຼະ. ບາກກະເບາະພີ່ນ້ອງເນາະ. ທາງເມຍກະຍັງບໍ່ໄດ້ໄປເຮັດຫຍັງໄດ໋ ຍັງຄາລູກຢູ່ເນາະ. ໂດຍ. ເຈົ້ານະບໍ່ໄດ້ມີສວນມັນສວນຫຍັງບໍ່? ມີແຕ່ສວນດຽວ. ປີໜຶ່ງໄດ້ຈັກລ້ານຂາຍມັນ? ປີໜຶ່ງໄດ້ແຕ່ 7-8 ລ້ານນີ້ ບໍ່ກຸ້ມຄ່າເນາະ. ຊື້ເຂົ້າກິນນີ້ ປະມານ ເຂົ້າເປືອກນີ້ ສອບໜຶ່ງກໍ 300,000 ປາຍ. ເພື່ອເພິ່ນຈ້າງຄົນອີກເນາະ. ໂດຍ. ຈ້າງຄົນຫາສອງແຮງອີກເນາະ. ເພື່ອຊິໄດ້ມັນມາເປັນສອບໄປໂຮງງານກໍຕ້ອງຈ້າງຫຼາຍຢ່າງ ຈ້າງລົດຈ້າງລາງອີກ. ໂດຍ. ແລ້ວມີດິນເຮັດສວນເຮັດໄຮ່ເດ້. ຄັນມີດິນເຮັດໄຮ່ກໍໃຫ້ເຮັດໄຮ່. ເຮັດໄຮ່ນີ້ ຄັນປີໜຶ່ງໄດ້ 10 ສອບ ໄຄແນ່ເຂົ້າ. ນີ້ເຮັດສວນມັນນີ້ ປີໜຶ່ງມີແຕ່ 8 ລ້ານນີ້ ຊື້ເຄື່ອງນີ້ ຊື້ຫຍັງກໍໝົດ ຊື້ເສື້ອ ຊື້ໂສ້ງ ຊື້ຜ້າຫົ່ມໃຫ້ລູກກໍໝົດແຫຼະ. ຊື້ເຂົ້າອີກ. ເອົາ ມື້ນີ້ກໍມາມອບເຄື່ອງໃຫ້ເດີເນາະ. ໂດຍ. ຮັບເອົາພີ່ນ້ອງເນາະ ເປັນ ໂດຍ ແກັດໜຶ່ງເລີຍພີ່ນ້ອງ ໃຫ້ກັບນ້າບ່າວຂອງນ້ອງປັອບເພິ່ນ ແລ້ວກໍໄປເບິ່ງຄົ້ນເອົາເບິ່ງເອົາເອງວ່າ ໂຕໃດໃຊ້ໄດ້ ໂຕໃດໃຊ້ບໍ່ໄດ້ ແລ້ວກໍໂຕໃດຍັງນ້ອຍກໍໃຫ້ລູກຫຼານເນາະ. ໂດຍ ໂດຍ. ແບ່ງປັນກັນໄປເດີ. ໂດຍ ໂດຍ. ບໍ່ມີຫຍັງມາຝາກ ບຸນກໍໄດ້ມີແຕ່ແຫຼະເນາະ ເຄື່ອງຈາກນະຄອນນາຍົກເນາະ ແມ່ວະລາພອນ. ໂດຍ. ເນາະ. ບຸນຄືຊິແມ່ນເນາະ ແມ່ວະລາພອນ ເນຕິກຸນເນາະ. ໂດຍ. ກໍເປັນຄົນໄທ ເພິ່ນກໍລຸ້ນແມ່ເຮົາພຸ້ນແຫຼະເນາະ. ໂດຍ ໂດຍ. ເພິ່ນກໍອາຍຸຫຼາຍແລ້ວພີ່ນ້ອງເນາະ ເພິ່ນຍັງມີຈິດນ້ຳໃຈຝາກເຄື່ອງມາໃຫ້ເນາະ. ມີແຕ່ເກັບໄວ້ເດີອ້າຍເດີ. ໂດຍ ໂດຍ. ໄປ ເອົາໄປໃຫ້ລູກໃຫ້ເມຍ ໄປ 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 ໄປເລືອກເບິ່ງນຳກັນເດີ. ໂດຍ. ໂອ້ ໄປລະພີ່ນ້ອງເອີຍ. ແບ່ງປັນກັນໄປເນາະ ບຸນກະໄດ້ໃຫ້ສອງຄອບຄົວແລ້ວເນາະ. ຄອບຄົວແລກກໍເປັນຄອບຄົວທີ່ໜ້າສົງສານຄືກັນ ເປັນຕາອີ່ຕົນຄືກັນນະກັບພີ່ນ້ອງເອີຍ. ອັນກັບແມ່ ແມ່ກໍໄຫ້ ແລ້ວກະ ລ່າສຸດນີ້ກໍຖືກພີ່ນ້ອງຊິໄລ່ໜີແຕ່ບ່ອນລາວຢູ່ຫັ້ນແຫຼະ ເພາະມາຂໍອາໄສເຂົາຢູ່ເນາະ ເປັນນຳມາແບບເປັນພີ່ນ້ອງແບບຫ່າງໆຫັ້ນນະ ພີ່ນ້ອງເຂົາຊິມີແນວເຮັດແນວດິນຂອງເຂົາ ກໍຕ້ອງໄລ່ໃຫ້ຍ້າຍໄປຢູ່ບ່ອນອື່ນເນາະ. ໄຕ່ຕົ້ນຢູ່ທາງນັ້ນລະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ລໍຖ້ານ້ອງປັອບກ່ອນຈັກໜ່ອຍເນາະ ເພິ່ນກຳລັງຖ່າຍຄລິບເນາະ ທາງອາຈານລາວ ຫຼາຍຄົນຖ່າຍຊ່ອຍກັນເນາະ ເພື່ອນ້ອງເພິ່ນຈະໄດ້ມີຫຼາຍຊ່ອງທາງ ໄດ້ແນມເຫັນໃນຄອບຄົວນ້ອງປັອບເພິ່ນເນາະ. ພີ່ນ້ອງເອີຍ ລໍຖ້ານ້ອງເພິ່ນກ່ອນຈັກໜ່ອຍເນາະ. ບ່າວບຸນຄົງບໍ່? ຮັລໂຫຼ ໄດ້ຍິນບໍ່? ຮັລໂຫຼ ຮັລໂຫຼ ໂດຍ ວ່າແນວໃດ ວ່າແນວໃດ? ວ່າລົດບໍ່ບຸນວ່າງບໍ່ ວ່າຢາກ ອັນນ່າ ຄວາມຊ່ວຍເຫຼືອຊ່ອຍ ອັນນັ້ນ ແກ່ສາຍໄຟໄປຊາຍແດນນີ້ແຫຼະ. ແກ່ສາຍໄຟຢູ່ຊາຍແດນ. ໂດຍ. ແກ່ໄປໃສ? ແກ່ປະຢູ່ເຮືອນທາງນ້ອງມີນີ້ແຫຼະ ຫຼືວ່ານ້ອງຫຼ້ານີ້ແຫຼະ. ອໍ ນ້ອງດອກແຄບໍ່? ໂດຍ ແມ່ນແຫຼະ. ຕອນນີ້ບ່າວບຸນຄົງຢູ່ໃສ? ຢູ່ຊາຍແດນບໍ່? ບໍ່ ດຽວນີ້ ແມ່ນລະ ຢູ່ນີ້ ແຕ່ວ່າເຮົາຍັງຕີມອງດຽວນີ້ ມີແຕ່ວ່າຄັນວ່າບ່າວບຸນວ່າງກໍຊິໂທຫາທາງອ້າຍຊ່າງເພິ່ນ ເພາະວ່າອ້າຍຊ່າງເພິ່ນກັບແລ້ວ. ແຕ່ວ່າສາຍໄຟຢູ່ຊາຍແດນຢູ່ ວ່າງຢູ່ ລົດເຮົາວ່າງຢູ່. ໂດຍ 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 ສາຍໄຟຢູ່ຊາຍແດນລະວ່າ. ຊິໃຫ້ໄປແກ່ຕອນໃດ? ເບິ່ງຊິຖາມລາວກ່ອນເດີ ບ່າວບຸນເດີ. ອໍ ດຽວຊິໂທຫາເລີຍ. ໂດຍ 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 ຈະໄດ້ໂທບອກເດີ ດຽວໄປແກ່ມາໃຫ້. ໂດຍ ໂດຍ ໂດຍ. ໂອເຄ ໂອເຄ ຂອບໃຈຫຼາຍໆ. ເຈົ້າ ເຈົ້າ ບໍ່ເປັນຫຍັງ. ເອົາ ພີ່ນ້ອງເອີຍ ທາງບ່າວບຸນຄົງເນາະ ພໍ່ນ້ອງໄຊ ເພິ່ນຂໍຄວາມຊ່ວຍເຫຼືອ ຢາກຈະໃຫ້ທາງບຸນແກ່ສາຍໄຟ ພີ່ນ້ອງ ມາໃຫ້ນ້ອງດອກແຄເນາະ. ບຸນກໍຊິໄປແກ່ເພິ່ນ ພີ່ນ້ອງເອີຍເນາະ. ຊ່ອຍກັນເນາະ ເພາະວ່າລົດເຮົາກໍຍັງວ່າງຢູ່ເນາະ ຊ່ອຍໆເນາະ ກັນໄປເນາະ. ດຽວລໍຖ້າເພິ່ນໂທມາກ່ອນ ວ່ານັ້ນກໍຖ່າຍຄລິບນ້ອງປັອບແລ້ວກໍຊິໄປຫາເພິ່ນຢູ່ຊາຍແດນເນາະ. ໂດຍ ໂດຍ ໂອເຄເນາະ ລໍຖ້າທາງປັອບແປັບໜຶ່ງ ພີ່ນ້ອງເອີຍ. ໃສ່ລະ ປັອບປີ້ເຮົາ ປັອບປີ້ ທຳອະໄລຢູ່? ແກກິນຕຳໝາກນັດ. ຮະ? ກິນຕຳໝາກນັດ. ຕຳໝາກນັດ. ຕຳໝາກນັດກໍເປັນ. ສະບາຍດີ ສະບາຍດີ. ໂດຍ ໂດຍ ກິນສົ້ມໝາກນັດບໍ່? ເມນູສົ້ມໝາກນັດ. ອໍ ກິນ ແຊບໆ. ກິນກັບເຂົ້າບໍ່ ຫຼືວ່າກິນອັນນີ້? ຮະ? ເຈົ້າບໍ່ກິນບໍ່? ກິນແລ້ວ. ກິນແລ້ວລະ? ໂດຍ. ຮຽບຮ້ອຍເນາະ ທາງອາຈານຖ່າຍຄລິບຮຽບຮ້ອຍເນາະ. ໂດຍ. ເມື່ອກີ້ມາເອົາເຄື່ອງມາໃຫ້ທາງນ້າບ່າວເຈົ້າ. ໂດຍ. ເຄື່ອງເສື້ອຜ້າໜ້າແພແຫຼະ. ໂດຍ. ເນາະ ຝາກມາໃຫ້ໄທ ກໍເລີຍມີແບ່ງໃຫ້ທາງນ້າບ່າວເຈົ້າ. ໂດຍ. ລາວກໍເປັນໄຂ້ພໍດີເຈົ້າ. ໂດຍ. ພໍດີລາວບຸນຊິໄປຊາຍແດນ ໄປ ເຫັນທາງພໍ່ນ້ອງໄຊເພິ່ນໂທມາວ່າໃຫ້ຫາທາງບຸນ ຫຼືວ່າໃຫ້ທາງບຸນຊ່ອຍໄປແກ່ສາຍໄຟ. ໂດຍ. ມາເຮືອນນ້ອງດອກແຄວ່າຊັ້ນ. ໂດຍ. ເນາະ ພໍດີແຕ່ວ່າຊິແລ່ນຂຶ້ນໄປຊາຍແດນ. ໂດຍ. ໄປຊື້ຢາໃຫ້ເພິ່ນເລີຍ. ໂດຍ. ເພິ່ນຊິເອົາໄຟເຂົ້າເຮືອນດອກແຄບໍ່ເນາະ? ແມ່ນໆໆ ວ່າໄດ້ຍິນດອກແຄວ່າຢູ່ ວ່າຊິດຶງໄຟມານີ້ວ່າ ເພິ່ນໂທມາຕອນບ່າຍ 2 ໂມງ 30 ບ່າວບຸນມາເຫັນສາຍ ບໍ່ໄດ້ຍິນສຽງ 2 ໂມງ 46. ໜັກກະເປົາໂທລະສັບຂ້ອຍເຈັບເວລາພາຍ. ອັນໃດ? ບ່າ. ເຈົ້າເອົາໃສ່ໂທລະສັບນຳຊິບໍ່? ແມ່ນ ໂທລະສັບເຄື່ອງໜຶ່ງຢູ່ໃນນີ້ເດ້. ຂ້ອຍບໍ່ໃສ່ ຂ້ອຍນີ້ ມີໂທລະສັບ ສະພາຍກະເປົາລາກໆ ໂທລະສັບຂ້ອຍສາມເຄື່ອງເດ້. ໂອ້ ນີ້ມີຫຍັງແດ່ນີ້? ຂອງກະແຈລົດ ແລ້ວກະຊິຊື້ ກະເປົາແປ. ບໍ່ໄດ້ມີຫຍັງເດ້ ບໍ່ໄດ້ມີເງິນມີຄຳໃດ ເຂົາສະພາຍມັນ ມີຢູ່ຂ້ອຍເງິນ ມີກໍບໍ່ຫຼາຍຫັ້ນນະ. ເພາະວ່າບໍ່ມີເປັນໄປບໍ່ໄດ້ເດ້. ແມ່ນ ມີຢູ່ດຳ ສອງສາມແສນ ສີ່ຫ້າແສນນີ້ແຫຼະ ກໍບໍ່ໃຫ້ຜີຫຼອກ. ໄປ ໄປວຽກກ່ອນເດີ. ໂດຍ ຂອບໃຈເດີ ສູ້ໆ ໂດຍ ໂດຍ ຂໍໃຫ້ເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ ສະບາຍດີ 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 ສະບາຍດີ. ໄປພີ່ນ້ອງເອີຍ ພໍ້ກັນໃໝ່ນ້ອງປັອບ. ໄປພີ່ນ້ອງເອີຍເນາະ ດຽວໄປວຽກທາງອື່ນຕໍ່ເນາະ ພໍ້ກັນໃນຄລິບໜ້າກໍແລ້ວກັນເນາະ. ຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີ. ໄປຊ່ອຍພໍ່ນ້ອງໄຊກ່ອນ ແກ່ສາຍໄຟເນາະ. ໄປ ແດດຮ້ອນຄັກພີ່ນ້ອງເອີຍ.